ກໍຊີ້ໜ້າກັນແລ້ວ ປ້າກໍໄດ້ເນາະ. ໂດຍ ໂດຍ. ນະ ແມ່ເຖົ້າຈັ່ງໄລ່ໜີບາດນີ້. ໂອ້ ໄລ່ນຳມາຢູ່ພີ້. ມາຢູ່ເຮືອນລູກສາວເຮົາ. ໂດຍ. ມາຢູ່ນີ້ກໍຈັກເດືອນແລ້ວ ຈັກເປັນຈັ່ງໃດອີກ ໂຕນີ້ນະ ມັນຊິບອກບໍ່ໄດ້ເນາະ. ໂດຍ. ໂຕນີ້ນະ ຜ່ານມາເສຍ. ສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທ ຫຼືວ່າຝັ່ງລາວ ຫຼືວ່າທາງຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍບໍ່ມີຫຍັງ ຊິໄປຖາມຕູ້ພາຍເລື່ອງເມຍອະດີດເກົ່າພີ່ນ້ອງ ເລື່ອງນ້ອງຈິມมี่ພີ່ນ້ອງ ເປັນຈັ່ງໃດຄືວ່າເລີກກັນ ໄດ້ເມຍເດັກນ້ອຍອາຍຸ 15 ປີ ຕູ້ພາຍອາຍຸ 60 ກວ່າໆ ຈັກສິບເທົ່າໃດພີ່ນ້ອງ ກໍຈຳບໍ່ໄດ້ລະບອກມື້ກີ້ນີ້ ແຕ່ໄດ້ເມຍອາຍຸ 15 ແຕ່ຕອນນີ້ເລີກກັນແລ້ວ ຢູ່ກັນໄດ້ 2 ປີພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາໄປຕ້ອງຖາມຂ່າວຖາມຂ່າວວ່າ ເປັນຈັ່ງໃດຈຶ່ງເລີກກັນກັບນ້ອງຈິມมี่ ແຕ່ກໍບໍ່ໄດ້ເຈາະເລິກປານໃດ ແບບວ່າທຳມະດາ ທຳມະດາພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ໄປເບິ່ງໄປຊົມນຳກັນເລີຍວ່າຕູ້ພາຍຊິວ່າຈັ່ງໃດພີ່ນ້ອງ ໄປເລີຍ. ສະບາຍດີພໍ່ໃຫຍ່ ສະບາຍດີ. ຕອນນີ້ກໍມາພໍ້ພໍ່ໃຫຍ່ ແລ້ວຊິຖາມໜ້ອຍໜຶ່ງເນາະພໍ່ໃຫຍ່ເດີ ເປັນຈັ່ງໃດແຕ່ກີ້ຄືວ່ານີ້ຂ່າວວ່າໄດ້ເມຍນ້ອຍ ວ່າອາຍຸເທົ່າໃດເມຍຫະ? ຕອນນັ້ນກໍວ່າ 15 ປີເນາະ. ອາຍຸ 15 ປີ. ປ້າ ເຮົາກໍເບິ່ງຢູ່ເດ້ ຕອນນັ້ນຢູທູບເຫັນພໍ່ໃຫຍ່ໄດ້ເມຍເດັກນ້ອຍວ່ານັ້ນນະ. ເບິ່ງຢູ່. ເຮົາເບິ່ງ ຕິດຕາມ ເຂົາເບິ່ງຕອນນັ້ນ ແຕ່ເຮົາຍັງບໍ່ໄດ້ຫຼິ້ນຢູທູບເດ້ຕອນນັ້ນ. ແມ່ນແລ້ວ. ມາເຫັນນີ້ກໍເຫັນວ່າພໍ່ໃຫຍ່ ປ້າ ພໍ່ໃຫຍ່ອາຍຸພໍ່ໃຫຍ່ເທົ່າໃດລະອາຍຸຫະ? ຕອນນັ້ນນະກໍ ອາຍຸ 67 ປີ. 67 ປີ ໄດ້ເມຍ 15 ປີ. ປ້າ ຫ່າງກັນຈັກປີເຮີ້ຍ? 16 ປີ ເມຍ 15 ປີ. 60 ຫ່າງໄປ 67 ປີ. ໂອ້ ໂຕ 16 15 ເນາະ. ເມຍ 15 ປີ ເດັກນ້ອຍຄົນກໍພໍດີງາມເນາະ ງາມເດ້ເມຍລາວ ຄົນອວບໆຂາວໆເນາະ ຄົນບໍ່ປາກບໍ່ຕີນ ເມຍຫະ. ພໍ່ລາວພຸ້ນໄດ໋ ພໍ່ລາວຄົນນັ້ນ ປາກຊ່ອງແດນດາວບໍ່ໄດ້. ໂອ້ ຫຼາຍຄົນກໍຄອມເມັນມາອິດສາພໍ່ໃຫຍ່ ເຮັດຈັ່ງໃດຈຶ່ງໄດ້ເມຍເດັກນ້ອຍເນາະ. ແຕ່ວ່າສຳລັບລູກເດີຕູ້ເດີ ສຳລັບເຮົາເນາະ ແບບວ່າ ໂອ້ ວ່າອິດສາເດ້ ອິດສາຕູ້ຢູ່ ແຕ່ວ່າບໍ່ແມ່ນອິດສາແນວອື່ນເດ້ ອິດສາແຕ່ໄດ້ເມຍເດັກນ້ອຍ. ອິດສາແນວນີ້ຫັ້ນນະຕູ້ ບໍ່ແມ່ນວ່າຊິຄິດແນວ ເຂົາວ່າຄົນໄດ້ເມຍເດັກນ້ອຍນີ້ກໍດວງດີເຕີບໃດ ວ່າໄປຢູ່ໃນຊາຍແດນວ່າ ມີແນວບໍ່ຕູ້ ວ່າຈັກວັນເຮົາຕ້ອງໄດ້ຢູ່ບ້ານ ວ່າຊິໄປຫາຕູ້ຢູ່ ວ່າຊັ້ນນະ. ກໍບໍ່ມີ ຢູ່ກຸງເທບພຸ້ນເດ້ເຈົ້າເນາະ. ແມ່ນ. ເຫັນຄລິບເຂົາລົງວ່າ ປ້າ ເຂົາລົງຄລິບດັງຂະໜາດໃດ ແຕ່ຕູ້ຕອນນັ້ນນະເນາະ. ເວົ້າແລ້ວ. ເຂົາເບິ່ງເຂົາຖ່າຍ ເຂົາພວກເບົາຕຽງທອງມາຖ່າຍເປັນແສນ ເຂົາເບິ່ງເນາະ. ຄຳຜູ້ບໍ່ມີວັດທະນະທຳນະ ເວົ້າແນວນັ້ນແນວນີ້. ໂດຍ ໂດຍ. ຄຳພວກຟັງທຳມະທຳໂມບໍ່ໄດ້. ໂດຍ. ເຂົາວ່າມັນມີຊາຍແດນແຕ່ຄາວກີ້ເນາະ. ຊາຍແດນເນາະ ໜ້າຈະເປັນຊາຍແດນເນາະ. ແລ້ວພໍ່ໃຫຍ່ເຮັດຫຍັງຈຶ່ງໄດ້ກັບເຂົາ ເຮັດງານ ເຂົາວ່າເຮັດງານສວນອ້ອຍບໍ່ເຈົ້າຫະ? ປີນັ້ນກໍແນວນັ້ນລະ. ເຮັດສວນອ້ອຍບໍ່? ເອີ ເຂົາອ້ອຍ. ບໍ່ ບໍ່ຮັ່ງບໍ່ມີໄປຊັ້ນເນາະ. ແລ້ວເຮັດແນວໃດຈະໄດ້ຈີບເພິ່ນ ວ່າຈະໄດ້ເອົາເພິ່ນນະ? ບໍ່ໄດ້ຈີບຂໍ້ຄວາມນະ. ເຮັດແນວໃດໄປພໍ້ກັນຢູ່ໃສບັດນະ? ເອົ້າ ຂອງອັນ ນາເຂົາເຈົ້າກໍຢູ່ໃນສວນອ້ອຍ. ເອີ ນາຢູ່ໃນສວນອ້ອຍ ເຫັນກັນຄູ່ມື້. ເຫັນ ກໍຕ່ອຍກັນຊຸມື້ແມ່ນບໍ່? ບໍ່ ບໍ່ໄດ້ເວົ້າຈັກເທື່ອ. ເອີ ບໍ່ໄດ້ເວົ້າ ບໍ່ໄດ້ຖາມ ບໍ່ໄດ້ຈັກຈັ່ງນະ. ໂດຍ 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 ເອົາ ກໍບໍ່ໄດ້ລ່ວງຫຼາຍໆເນາະ. ໂດຍ. ໃນມື້ນັ້ນ ໂອ້ຍ ຕົວເອງວ່າ ຕອນນັ້ນພາວ່າຊິເອົາລູກສົມດີນີ້ເດ້. ສົມດີໃສ? ສົມດີອັນລູກຕາກະສີນີ້. ບ້ານໃດສົມດີຫະ? ກໍບ້ານນານົກທຽນຄືກັນນັ້ນ. ອໍ ວ່າຊິເອົາລູກເທົ່ານັ້ນ. ຫ້າງລູກໜຶ່ງ. ອໍ ແຕ່ເປັນຈັ່ງໃດ? ແລະບ້ານນີ້ມື້ນັ້ນໂຕລະບໍ່ໄດ້ລົງໄປເນາະ. ໂດຍ. ໂຕລະໂທລົງໄປ. ໂດຍ. ໂທໄປໃສ່ແມ່ເຖົ້າ ແມ່ເຖົ້າວ່າ ໂອ້ຍ ປູ່ ເຈົ້າບໍ່ຈັກບໍ່ ອີແມງຊິຕົ້ມເຈົ້າ ເພິ່ນວ່າ. ຊີ້ນະ. ໂດຍ. ຕົ້ມແລ້ວກໍຕົ້ມແລ້ວກໍ ເນາະ ຕື່ນມາແລ້ວກໍໄປແລ້ວ ໄປອັນເຜົາອ້ອຍເນາະ. ໂດຍ. ແລ້ວກໍໄປເວົ້າໃສ່ແມ່ໃຫຍ່ນີ້ແຫຼະ ໂອ້ຍ ຕົວເອງວ່າ ເຂົາເວົ້າກໍ ເພິ່ນຊິບໍ່ຮ້າຍລະວ່າເນາະ. ໂດຍ. ຂອງອັນແມ່ເຖົ້ານີ້ກໍຫຼານໄດ໋. ໂດຍ. ແຕ່ຂ້ອຍເອົາຍາຍແບນນີ້ ຄົນນັ້ນເປັນຫຼານເນາະ ເຂົາເອີ້ນວ່າເຂີຍ. ໂດຍ ໂດຍ. ໂອ້ຍ ກູນີ້ບໍ່ໄດ້ເມຍເທື່ອດອກ ຕົວເອງວ່າ. ໂອ້ ເພິ່ນລະມີແຕ່ຕົວະ. ເຈົ້າເວົ້າໃສ່ເຂົາຫະ? ເວົ້າໃສ່ແມ່ເຖົ້າ. ອ້າວ ແລ້ວເພິ່ນວ່າແນວໃດນະ? ແມ່ເຖົ້າວ່າ ອ້າວ ຜູ້ສົນໃຈເຈົ້າມີເທົ່ານັ້ນລະ. ອ້າວ ໃຜ? ເຖົ້າລູກຊີ້ລູກສາວ ໂວ້ຍ ເຫັນໃຫ້ກໍບໍ່ເອົາດອກ ອີນີ້ ເປັນໂອ້ຊິລະເນາະ. ເປັນຈັ່ງໃດ ມັນຍັງນ້ອຍບໍ່? ຍັງນ້ອຍບໍ່ ຫຼືວ່າຈັ່ງໃດ? ເອົ້າ ເປັນຈັ່ງໃດບໍ່? ໃຜຊິຮູ້ວ່າມັນຊິເອົາໄດ້ເນາະ. ເດັກນ້ອຍວ່າຕິ? ທັງເດັກນ້ອຍທັງເຫຼັ້ນນີ້ແຫຼະເນາະ. ເຮົາກໍຄິດວ່າເພິ່ນຊິ ເຂົາຊິບໍ່ມັກເຮົາເນາະ. ເຮົາກໍເວົ້າຫຼິ້ນ ເຮົາກໍເວົ້າຫຼິ້ນ ເວົ້າຫຼິ້ນເວົ້າຫຍອກ ກໍເວົ້າຫຍອກ. ແລ້ວເຮັດຈັ່ງໃດບັດນັ້ນ ຖາມບໍ່ບັດນັ້ນ? ບໍ່ໄດ້ຖາມ. ແລ້ວກໍເຊີຍໄປເຊີຍມາ. ເຮັດຈັ່ງໃດກັນບັດນະ? ຈັ່ງວ່າແລ້ວ ຈັ່ງວ່າບ້ານ ແລ້ວກໍເຊີຍໄປເຊີຍມາ ທາງນັ້ນກໍ ເຈາະເຂົ້າ ເຈາະເຂົ້າແລ້ວວ່າ ທາງແມ່ຜູ້ສາວພຸ້ນບໍ່ ຈີຫາໃຫ້ເອົາຫາ ແລ້ວຈັ່ງໃດ? ເອີ ຊິແມ່ນຊັ້ນແລ້ວວະ. ອໍ ໃນມື້ນັ້ນໂລດ. ອັນນີ້ກໍຂໍໂທດຂໍອະໄພນຳນ້ອງ ຫຍັງ ຊື່ນ້ອງເນາະ ເອີ້ນນ້ອງເນາະ. ເອີ ນ້ອງຈິມ ມີ້ ນ້ອງຈິມມີ້ເນາະ ຊື່ກໍມ່ວນໆເນາະ. ແມ່ນໆ ຊື່ເພິ່ນກໍມ່ວນໆເນາະ ຈິມມີ້. ທາງນີ້ກໍຫາກໍເປີດຊ່ອງໃໝ່ເນາະ ຍັງບໍ່ຮູ້ເຮັດວ່າແນວໃດແນວໃດຫັ້ນນະ ກໍເລີຍຖາມເພິ່ນ ຜິດພາດປານໃດ ຂໍອະໄພນຳເດີ ນ້ອງຈິມມີ້. ຈັກປະຫວັດ ປະຫວັດວ່າອັນນັ້ນເນາະ. ປະຫວັດຄືວ່າພໍ່ໃຫຍ່ນີ້ເປັນຄົນດີຄືຫຍັງ ຄືວ່າເມຍປະຫັ້ນນາ ຢາກຖາມວ່າເປັນຫຍັງ ພໍ່ໃຫຍ່ກໍຄືວ່າຄົນດີຢູ່ ເປັນໄດ້ເມຍຈຶ່ງຖິ້ມຫັ້ນນາ ແລ້ວຖາມວ່າເອົາເມຍກໍຄືເອົາຄັກ ເອົາກໍແຕ່ງ ຕົກແຕ່ງຄັກແນ່ແມ່ນບໍ່? ເອີ ຕົກ ຂໍກັນເນາະ ແຕ່ງຄັກແນ່ແມ່ນບໍ່? ແຕ່ງຫັ້ນແຫຼະ ຫັ້ນ ຂໍແລ້ວແຕ່ງ ເຮົາເຫັນຕອນຊຸມເຈົ້າແຕ່ງກັນຄັກເນາະ. ເອີ ແມ່ນ ຄັກເລີຍ ຄ່າດອງເພິ່ນເທົ່າໃດກໍຕອນນັ້ນນະ? ແສນໜຶ່ງ ຖອກເກົ້າ ໂອ້ຍ ແສນໜຶ່ງ 92,000 ບໍ່ໄດ້. ໂອ້ ຖອກຫາ ເອີ ຄຳຄືມີຄຳອີກ? ຄຳບໍ່ມີ ບໍ່ມີຄຳ ມີແຕ່ເງິນແສນບາດເນາະ. ເອົາໄປຖອກເບິດເລີຍບໍ່ຕູ້? ມີແຕ່ ຍັງແປດໜຶ່ງ ຍັງ 8000 ຍັງ 8000 92,000. ໂອ້ ໂຕນີ້ແລ້ວມັນຈັ່ງວ່າມັນລອດຕາຍ. ປາໂທ້ ແຕ່ງຜູ້ສາວສ່ຳນ້ອຍໃຫ້ 82,000 ບໍ່? ເອີ 82,000 ຄ່າດອງ ບໍ່ 92,000 ຖອກ 92,000 92,000 ຍັງ 8000 ຍັງ 8000 ຄ້າງໄວ້ຫາ. ປາ ແສນໜຶ່ງເດ້ເນາະ. ແສນໜຶ່ງ. ປາ ເປັນຈັ່ງໃດບາດນີ້ ຢູ່ກັນໄດ້ຈັກປີ? 2 ປີກັບ 5 ເດືອນນະ. ບໍ່ໄດ້ລູກເນາະ. ບໍ່ ຂ້ອຍກໍຕ່າງຢູ່ ຂ້ອຍກໍບໍ່ຮູ້ວ່າເຂົາເຈົ້າ ລັກກິນຢາບໍ່? ກິນຕະຫຼອດດອກຢານະ. ສະເພາະມັນບໍ່ມີລູກແລ້ວ ຖ້າໄດ້ລູກກໍຍັງດີແລ້ວເນາະ. ຕາຍ ຫາກພວກ FC ຫຼາຍຄົນວ່າດີໄດ໋. ດີບໍ່? ດີແລ້ວ ໂຕພາເຈົ້າບໍ່ໄດ້ລູກ ເຈົ້າຊິຮອດລູກ. ເອີ ເນາະ ເທົ່າແຕ່ເມຍນະກໍຢ່າມັນເນາະ. ແມ່ນ ເຈົ້າກໍລືມ ເຈົ້າໄປເອົາເມຍໃໝ່ເຈົ້າກໍລືມ. ໂດຍ ໂດຍ ຄັນມີລູກໄປຊິຄິດຮອດລູກເນາະ. ເອີ ຊິຮອດລູກ. ແມ່ນ ໂອ້ ແຕ່ເຮົາກໍບໍ່ຈັກ ແມ່ນໆ ເຮົາກໍບໍ່ຮູ້ວ່າຊິເປັນແນວນັ້ນ. ໂດຍ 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 ກໍບໍ່ຄິດວ່າມັນຊິເປັນແນວນັ້ນເນາະ ຕູ້ເນາະ. ບໍ່ຄິດວ່າເຂົານະວາງແຜນຢູ່ນະ. ໂດຍ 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 2 ປີກວ່າຢູ່ ເອົານະ 2 ປີກັບ 5 ເດືອນ. ອໍ ກໍເຮັດ ຄືວ່າເອົາກັນ ຄືວ່າເຈົ້າໄປເຮັດງານຜູ້ດຽວບໍ່? ເພິ່ນບໍ່ໄດ້ໄປເຮັດນຳເຈົ້າບໍ່ ເວລາເຮັດງານ ເຮັດງານ? ໂອ້ຍ ຫາກບໍ່ໄດ້ຕິລາວຊິໄປໃສເນາະ. ລາວຢູ່ໃນເຮືອນເນາະ ເດັກນ້ອຍເນາະ ບໍ່ຕິເນາະ. ໂອ້ຍ ທີ່ບໍ່ດີກໍໜຶ້ງເຂົ້າໃຫ້ກິນພຸ້ນແຫຼະເນາະ. ໂດຍ ໂດຍ ແມ່ນ ລາວກໍໜຶ້ງເຂົ້າໜຶ້ງນ້ຳໃຫ້ຫວາ. ບາງມື້ກໍໜຶ້ງ ບາງມື້ໜຶ້ງກໍບໍ່ໜຶ້ງແລ້ວ. ບາງເທື່ອເຈົ້າມາແຕ່ວຽກກໍເຮັດໜຶ້ງໃຫ້ເຂົາກໍມີຫວາ? ວ່າມີແຕ່ເຮົາຫຼາຍໆເນາະ. ອໍ ໂຕ ຫາ ຍ້ອນ ຫາເຂົ້າຫາຫຍັງໄປສູ່ເພິ່ນກິນ. ຍ້ອນໂຕນີ້ແຫຼະ ຫາຍ້ອນໂຕອັນນີ້ແຫຼະ. ລາງເທື່ອເຮົາເມືອແຕ່ສວນແຕ່ຮົ້ວແດ່ ໂດຍ 9 ໂມງ 10 ໂມງຍັງບໍ່ເຫັນໜ້າ. ຍາມຜິດຫັ້ນຜິດຍາມນອນ. ເອີ ຄືຜິດກັນຍາມນອນ? ຍາມນອນນັ້ນ ລາວນັ້ນ ລາວວ່ານອນເຮືອນດິນແລ້ວກໍບໍ່ໄດ້ ກໍບໍ່ໄຕ້ໄຟ ຫາກບໍ່ຕີມັນ ກໍແມ່ນຄວາມຢູ່ໃນ ມັນເປັນຈັ່ງໃດ? ມັນມືດ ມັນມືດ ມັນລະໄຕ້ດອກໄຟຢູ່ຫັ້ນລະນອນບໍ່ຫຼັບ. ແນວນັ້ນເນາະ ມັນບໍ່ເຄີຍນອນສະຫວ່າງບໍ່? ເອີ ລາວເຄີຍນອນສະຫວ່າງ ນອນແຈ້ງເນາະ. ເຄີຍນອນເຮືອນ ຕ້ອງເຄີຍນອນຍາມມືດ. ເວົ້າໃຫຍ່ ຜິດກັນແລ້ວແມ່ເຖົ້າໄລ່ໜີ. ແມ່ເຖົ້າໄລ່. ເຈົ້າໄປຢູ່ໃສບັດໄລ່ໜີຫະ? ກໍພາກັນມາກັບເມຍຢູ່ພີ້ ຢູ່ເຮືອນລູກສາວຢູ່. ເອີ ມາກັບເມຍເລີຍ. ຢູ່ບ່ອນຢູ່ຊຸມື້. ເອີ ນຶກວ່າເຈົ້າໜີຜູ້ດຽວ ໜີທັງເມຍ. ກັບເມຍບໍ່ໜີ ເຮົາກໍບໍ່ໜີກັນແລ້ວ. ເອີ ເຮົາບໍ່ເຂົ້າໃຈ. ຍ້າຍໄປຢູ່ໃສ? ອັນວ່າຢູ່ ຍ້າຍໄປຢູ່ໃສ? ເຮືອນທາງ ເຮືອນລູກສາວ ລູກສາວຫັ້ນຜູ້ອັນຢູ່ເມືອງໄທພຸ້ນ ເຮືອນມັນ ອໍ ບໍ່ໄດ້ມີຄົນຢູ່ດອກ. ບໍ່ໄດ້ຢູ່ນຳແມ່ເຖົ້ານີ້ ໄປຢູ່ບ່ອນອື່ນບໍ່ ຊຸມເຈົ້າຫະ? ວ້າວ ຕອນນີ້ມາຢູ່ພີ້ແລ້ວແມ່ເຖົ້າ. ເຫັນແລ້ວ ຢູ່ພີ້ແລ້ວຢູ່ ບໍ່ໃຫ້ຢູ່. ໂອ້ ແລ້ວຢູ່ກັນສອງຄົນບັດນີ້ ມາຢູ່ສອງຄົນ ກັບນ້ອງຈິມมี่ຫະ? ເອີ ຢູ່ກັນຈັກເດືອນນະ ຢູ່ກັນສອງຄົນນະ? ແມ່ນ 3 ເດືອນນັ້ນແຫຼະ. 3 ເດືອນບໍ່ ຈະໄດ້ຈາກກັນ ຈະເລີກກັນນະ? ຈາກກັນບັດນີ້. ເອົາ ເປັນຈັ່ງໃດຈະເລີກກັນບັດນີ້ ຢູ່ກັນສອງຄົນ ຄືວ່າສະບາຍແລ້ວ ຢູ່ກັນສອງຄົນ. ກະໂຕນີ້ນີ້ຊິເວົ້າບໍ່ໄດ້ເນາະ. ໂດຍ ໂດຍ ແນວບໍ່ຈົບບໍ່ງາມນີ້ແຫຼະ. ໂດຍ ກໍເລີຍອັນ ທີ່ວ່າຄັກແທ້ ນ້ອງຫຍັງກໍບໍ່ເວົ້າ. ກໍໄປເວົ້າອີກິນຢາກເວົ້າ ບໍ່ໃຊ່ວ່າພະເຈົ້າບໍ່ເວົ້າ. ກໍເລີຍເວົ້າກັນ ເວົ້າກັນແລ້ວເຮັດໄດ້. ໂດຍ ເອີ ຄັນເມຍບໍ່ເອົາແລ້ວກໍ ເຮົາຈະບໍ່ປະເມຍເຮົາວ່າ. ເຮົາວ່າເມຍບໍ່ເອົາແລ້ວກໍສົ່ງທີ່ສົ່ງຂອງເຮົາຄືນ ເຮົາກໍ ຢາກເລີກກັນບໍ່? ຢາກເລີກ. ຜິດກັນຈະເລີກກັນເນາະ ເວົ້າງ່າຍໄປ ເວົ້າຈັ່ງຊັ້ນເນາະ. ຜິດກັນທຳມະດາ ຜົວເມຍກໍຕ້ອງຜິດກັນແນ່ເນາະ ຈັກໜ້ອຍເນາະ. ຂະໜາດລີ້ນກັບປາກຍັງຄົບກັນເນາະ ເວົ້າງ່າຍໆເນາະ. ມັນບໍ່ແນ່ນອນເລື່ອງ ມັນບໍ່ແນ່ນອນເນາະ. ມັນກໍທຳມະດາ ແຕ່ວ່າບໍ່ແນ່ນອນ ແຕ່ວ່າຈັ່ງວ່າເຊົາເດີ ຖ້າລູກເຈົ້າເອົາເມຍໃໝ່ກໍຈະໄປຖອກຫຼາຍຄ່າດອງນະ. ແມ່ຍິງຜິດແທ້ໆ ກໍວ່າຈະໄດ້ເບິດ ບໍ່ມີດອກຄູ່ມື້ນີ້. ບໍ່ໃຫຍ່ ຜິດກັນແລ້ວເລີກກັນແລ້ວ ເຮັດຈັ່ງໃດຢູ່ນຳກັນສອງກັນ ແລ້ວຄຳມັນເມືອເຮືອນ ເມືອເຮືອນແມ່ມັນບັດນີ້ ເມືອເວົ້າຢູ່ພຸ້ນແລ້ວ ເມືອເຮືອນແມ່ນະ ເຈົ້າກໍຢູ່ຜູ້ດຽວແລ້ວບັດນີ້ເນາະ ຢູ່ຜູ້ດຽວ ອັນຮອດມື້ເວົ້າເພິ່ນກໍເວົ້າແລ້ວເນາະ ໄປເວົ້າໃຫ້ແນວໃດບັດນີ້ ເລື່ອງເວົ້ານັ້ນ ເວົ້າເພິ່ນກໍເວົ້າ ຍັງບໍ່ໄດ້ຖ່າຍເນາະ ເວົ້າກໍວ່າ ເມຍບໍ່ເອົາ ບໍ່ເອົາເລີຍນະ ບໍ່ຕູ້ ຮະ ດຽວນີ້ອັນ ລູກຈະຂໍຖາມ ຢູ່ວຽງ ຢູ່ວຽງ ເພິ່ນໄປເຮັດຫຍັງຢູ່ພຸ້ນ ເຮັດການ ເຮັດການເຮັດວຽກເນາະ ເລີກກັນແລ້ວ ເພິ່ນໄປຢູ່ວຽງ ກໍລົງມານີ້ ລົງຢູ່ຫຼັກ 3 ນີ້ ເຮັດການຢູ່ຫຼັກ 3 ແລ້ວກໍລົງຂຶ້ນວຽງອີກ ໄປເວົ້າຫຼາຍ ບໍ່ໄດ້ນະ ເລີກກັນແລ້ວກໍ ເຂົາຄືນຄ່າດອງເດ້ ເຂົາກໍຄືນລາວຢູ່ ຈາກ 92,000 ແມ່ນບໍ່? ເຂົາຄືນເທົ່າໃດເຈົ້າພໍ່ໃຫຍ່ນີ້? ຄືນ 16 ຄືນ 16,000 ຊື່ໆ ຄືນ 16,000 ແລ້ວມັນຍັງແດ່ທີ່ຄືນນະ ທີ່ເລີກກັນນະ? ເທົ່ານັ້ນແຫຼະ ໝົດເທົ່ານັ້ນ ແລ້ວເຈົ້າກໍໄປບາດນີ້ ເຈົ້າກໍຢູ່ເມືອ ມາຢູ່ເຮືອນເອງ ມາຢູ່ນຳລູກນຳຫຼານ ແລ້ວຢູ່ນຳຫຼານ ລູກຫຼານເຮັດແນວໃດບາດນັ້ນ? ໃສຄືວ່າເລີກແລ້ວ ຕອນນັ້ນຄືວ່າກັບມາເອົາອີກວ່າ ກັບມາເອົາອີກຮອບສອງ ບໍ່ແມ່ນຕິ? ອັນນັ້ນຮອບ ມັນສອງຮອບ ຮອບໜ້າຕູ້ພາຍມີແກ້ງເນາະ ກໍນີ້ຂ່າວວ່າເລີກກັນແລ້ວກັບມາເອົາເນາະ ຕອນນີ້ເລີກ ເລີກ ຕອນນັ້ນນະເຮົາມີແກ້ງ ຂໍອະນຸຍາດ ອັນນີ້ບໍ່ເຄີຍເຫັນຕົວນັ້ນນະ ເຫັນໃດ ບໍ່ເຫັນຄລິບຕົວນັ້ນ ໂອ້ຍ ເລີກກັນແລ້ວກັບມາເອົາອີກເນາະ ເພາະບໍ່ໄດ້ເລີກຫັ້ນນະ ບໍ່ໄດ້ເລີກ ຄືວ່າເລີກກັນ ຜິດກັນຊື່ໆ ແລ້ວໄປກໍຢູ່ຄົນລະບ່ອນກ່ອນ ລະບ້ານແນ່ ມອງແນ່ເຮົາຈະວ່າສັບສົນວ່າຫຍັງ ເຮົາມີແກ້ງ ໂອ້ ສຽງບັ້ງໄຟ ຫຼິ້ນສາວ ບັ້ງໄຟ ຍັງຫຼິ້ນສາວຢູ່ເລີຍຫາ ໂດຍໆ ຫຼິ້ນ ປະ ໄດ້ຍິນຢູ່ໃດ ໂຕກ່ອນນີ້ ຂະໜາດມີນ້ອງຈິມมี่ ຕູ້ມີ ໂຕເກາະ ຕູ້ມີ ຕູ້ປາຍນີ້ ຕິດຜູ້ສາວ ໄດ້ຍິນເຂົາເວົ້າ ເຂົາວ່າເຊຍງົວໂຕໜຶ່ງເຈົ້າຫາ ເບິ່ງດູ ເພາະວ່າມີນ້ອງຈິມมี่ຢູ່ກັບລາວແລ້ວ ແລ້ວຍັງໄປຫຼິ້ນສາວ ດຽວໄວ້ຄວາມແຂງແຮງຂອງລາວ ຄວາມນັ້ນ ຍັງໄປຫຼິ້ນຕິດສາວເຊີຍຫາ ບໍ່ເຫັນເລີຍ ມັນທຳມະດາເດ້ນີ້ນະ ບໍ່ ເດ້ ບາງເມຍລາວຄືໄຂ່ປອກ ຄືລາວຜະລິດອັນນີ້ຄືຊົ່ວ ເມຍກໍງາມ ບັດຈະຕິດຜູ້ສາວໄປຫາແມ່ໝ້າຍວ່າຕະນາ ເມຍເຂົາເຈົ້າ ເມຍເຂົາເຈົ້າອີກ ເປັນຈັ່ງໃດຈະໄປຫຼິ້ນເມຍເຂົາເຈົ້າບັດນີ້ ໂຍ ໂອ້ໂຕ ເຂົາເວົ້າຫຍອກເຈົ້າບໍ່? ກໍຍັງບໍ່ໄດ້ຫຍອກແລ້ວ ຢ້ານເຂົາວ່າເຈົ້າເຖົ້າກໍຈະເອົາເດັກນ້ອຍໄປເບິ່ງວ່າປານນີ້ຫາ ບໍ່ ເຮັດຈັ່ງໃດຈະໄປເຮັດຜິດເຂົາ ຄົນຢາກໄດ້ເງິນ ຄົນຫາເງິນ ອໍ ມາອີກມາເພື່ອຢູ່ຫ້ວຍຫ້ວຍກໍມາ ຫ້ວຍມັນກໍ ຕອນນັ້ນມັນກໍຄືເວົ້າແລ້ວເນາະ ຄົນມັນແຂງແຮງເນາະ ຄົນແຂງແຮງ ເພາະຜູ້ຍິງມາໃກ້ມາເນາະ ແຂງແຮງເລີຍນະ ເຈົ້າຊູ້ກໍແບບໜຶ່ງເດ້ ປຽບໄປວ່າແບບເຈົ້າຊູ້ນຳເນາະ ຄົນເວົ້າເປັນເວົ້າຄືແລ້ວຜູ້ຍິງມັນຕິດບໍ່ ກໍບໍ່ໄດ້ເວົ້າປານໃດດອກ ບໍ່ໄດ້ເວົ້າປານໃດ ຫາກຜູ້ຍິງຫັ້ນແບບໄປສະແຫວງຫາບໍ່ ຢູ່ນຳຄວາມເວົ້າລາວ ໂອ້ ນີ້ ຈະໄດ້ເງິນແດ່ຫັ້ນນະ